ສະບາຍດີທຸກຄົນ, ມື້ນີ້ຂ້ານ້ອຍກໍມາອັດຄລິບອີກເນາະ, ມາເກືອໄກ່ຄືເກົ່ານະ, ເກືອໄກ່ເກືອເປັດ. ອັນນີ້ກໍເປັນຄອກເປັດຂ້ານ້ອຍເນາະ, ອັນນີ້ກໍເປັດຢູ່ໃນຄອກເນາະ, ເພາະວ່າຂ້ານ້ອຍບໍ່ຢາກໃຫ້ມັນອອກຂ້າງນອກ, ຂັງໄວ້ນະ. ແຕ່ວ່າເຮືອນເປັດຍັງບໍ່ແລ້ວເນາະ. ອັນນີ້ກໍເອົາແຜ່ກັນແສງນຳມາເຮັດປະຕູນະ ກັນໄວ້, ແຕ່ບາງໂຕມັນກໍບິນຂຶ້ນນະ. ນີ້ໄກ່ສອງໂຕນີ້ຂີ້ດື້ ຂີ້ດື້ ພີ່ນ້ອງເອີຍ. ນີ້ມາເບິ່ງເລີຍພີ່ນ້ອງ. ໂອ້ ໝໍ້ໄກ່ ໄກ່ໂຕຜູ້ນີ້ເພິ່ນກໍໄດ້ອາຫານໄດ້ເນາະ ມື້ນີ້ເນາະ, ເພິ່ນກໍໄດ້ກິນກົບເນາະ. ໂອ້ ເພິ່ນນີ້ຄືຊິອີ່ມຄັກເນາະ. ອ້າວ ອັນນີ້ກໍເປັນຜູ້ເດັກນ້ອຍແຖວບ້ານນີ້ແຫຼະ, ເຂົາກໍມາຫຼິ້ນ ເຂົາກໍມາເບິ່ງໄກ່ກິນກົບນະ. ໄປເບິ່ງເຂົ້າໄປ. ເຮັດ ຍາວພີ່ນ້ອງ ຈວດ. ວ້າ ກົບບັກໃຫຍ່ນະ ຢາກກິນເດ້ເນາະ. ກົບໃນຊ່ວງນີ້ແຊບຫຼາຍເດ້, ກົບນ້ອຍຊ້ຳ ລາຄາດີນະ, ແຕ່ວ່າຈັກເພິ່ນໄດ້ຈັ່ງໃດນະ. ນີ້ ກໍນີ້ຕົກມານີ້ ຫ້ອຍກໍໜ້າຊິເກືອເປັດເກືອໄກ່ຄືເກົ່າເນາະ. ນີ້ກໍເປັນຄອກໄກ່ ຫຼັງຈາກເພິ່ນກິນແລ້ວ ເພິ່ນກໍມາກິນຫຳທີ່ຂ້ານ້ອຍເກືອເນາະ. ຂ້ານ້ອຍກໍເລີ່ມເກືອເອົາລູກແດ່ ເກືອໄກ່ເກືອເປັດແດ່ເນາະ. ຄົນເຮົາເກີດມາອາຊີບບໍ່ຄືກັນເນາະ, ການໃຊ້ຊີວິດກໍບໍ່ຄືກັນ. ບາງຄົນໃຊ້ຊີວິດແບບງ່າຍ, ບາງຄົນກໍໃຊ້ຊີວິດແບບຕິດກັບທຳມະຊາດ, ແຕ່ສຳລັບຂ້ານ້ອຍກໍຢູ່ໄປວັນໆເນາະ, ເຮັດໄປວັນໆ, ຊ່ວຍລູກຊ່ວຍເມຍເນາະ, ເອົາລູກແດ່ ເກືອເປັດເກືອໄກ່ແດ່. ເມຍກໍກຳລັງໄປເອົາຄວາຍເຂົ້າຄອກເນາະ, ຂ້ານ້ອຍກໍເລີຍມີເວລາກໍເກືອເປັດຄືເກົ່າ. ອັນນີ້ກໍກຳລັງເອົາເປັດ ຂ້ານ້ອຍກໍລ້ຽງເປັດມາດົນແລ້ວເນາະ. ອັນນີ້ກໍໄດ້ເຫັນຜົນຢູ່ເນາະ, ບາງໂຕຂ້ານ້ອຍກໍຂ້າກິນນະ, ບໍ່ມີອາຫານກໍເລີຍກິນ. ເອົາລູກພ້ອມເນາະ. ໂອ້ ຄົນເຮົາເນາະ ເກີດມາກໍຊ່າງມັນ, ໃຊ້ຊີວິດຕາມທີ່ເຮົາມີເນາະ ແລ້ວກໍເຮັດຕາມທີ່ເຮົາມີຄວາມສາມາດເຮັດ. ຫຼັງຈາກເຮົາເກືອແລ້ວ ເຮົາກໍເບິ່ງເພິ່ນກິນ, ເພິ່ນກໍຫິວຄືກັນ, ເພິ່ນກໍຢາກຄືກັນເນາະ, ຢາກກິນຫຳ. ຮອດເວລາແລງແລ້ວ, ມື້ນີ້ກໍເກືອກໍປະມານຢູ່ 4-5 ໂມງນະ, ຫາກໍເກືອ 5 ໂມງ 5 ໂມງແລງເນາະ. ເພິ່ນກໍຫິວນະ ກໍໄລ່ມາຕາມມານະ. ກໍບໍ່ ກໍມີເປັດສີຂາວສີດຳນີ້ແຫຼະ. ຂ້ານ້ອຍຢາກຈະລ້ຽງຫຼາຍກວ່ານີ້ ແຕ່ວ່າພື້ນທີ່ຂ້ານ້ອຍມັນແຄບຫຼາຍເນາະ, ກໍເລີຍລ້ຽງແບບພໍເໝາະກັບພື້ນທີ່ວ່າຊະ. ຖ້າຂ້ານ້ອຍລ້ຽງໄປໃນອະນາຄົດ ຂ້ານ້ອຍກໍຊິອອກໄປລ້ຽງຢູ່ນາເນາະ, ເຮັດເປັນກະເສດ ເປັນສວນສັດ ແຕ່ວ່າສວນສັດແບບເຮັດແບບຄົບວົງຈອນເລີຍ. ແຕ່ອັນນີ້ມັນພື້ນທີ່ມັນນ້ອຍ ຂ້ານ້ອຍກໍເລີຍລ້ຽງແບບຕາມພື້ນທີ່ເນາະ ເພື່ອປະຢັດໃຊ້ຈ່າຍ ປະຢັດງົບເນາະ. ເຮົາກໍສາມາດລ້ຽງຕາມທີ່ເຮົາເຄີຍລ້ຽງຕາມທຳມະຊາດນີ້ແຫຼະເນາະ. ກໍເປັນຄລິບໜຶ່ງພາໃຫ້ພີ່ນ້ອງກົດໄລ ກົດແຊ ກົດຕິດຕາມຊ່ອງຢູທູບຂ້ານ້ອຍນີ້ເດີ ຊື່ວ່າ ອ້າຍທອງມາ ບ່າວລາວເທິງເນາະ. ກໍເປັນອາຊີບໃນການຢູ່ກັບທຳມະຊາດເນາະ, ກິນກັບທຳມະຊາດ ແລ້ວກໍໃຊ້ຊີວິດແບບສະບາຍເນາະ, ລ້ຽງເປັດລ້ຽງໄກ່ ລ້ຽງງົວລ້ຽງຄວາຍເນາະ ແລ້ວກໍກິນແຕ່ປູກຜັກປູກຫຍ້າກິນກັນໄປເນາະພີ່ນ້ອງເນາະ. ຊີວິດຄົນເຮົາເນາະ, ຄົນເຮົາບໍ່ສາມາດທີ່ຈະເລືອກເກີດໄດ້ເນາະ, ແຕ່ວ່າສາມາດເລືອກທີ່ຈະເຮັດໃນສິ່ງທີ່ດີ ສິ່ງທີ່ເຮົາມັກເນາະ. ເພາະວ່າຂ້ານ້ອຍເອງກໍມັກໃນການປູກຝັງລ້ຽງສັດຕ່າງໆນະ ແລະ ການກະທຳມາຫາກິນກັບທຳມະຊາດເປັນສິ່ງທີ່ຂ້ານ້ອຍມັກນະ. ແລະ ຂ້ານ້ອຍກໍນີ້ກໍກຳລັງອັດຄລິບເນາະ, ອັດຄລິບໃໝ່ຊະ. ກໍຂອບໃຈເດີ.